ສະບາຍດີ ສະບາຍດີ ພໍ່ແມ່ພີ່ນ້ອງເນາະ ທັງຝັ່ງລາວຝັ່ງໄທພີ່ນ້ອງ ຫຼືວ່າຢູ່ຕ່າງປະເທດເນາະພີ່ນ້ອງເນາະ. ມື້ນີ້ບ່າວຜູ້ໄທຊິພາ FC ມາເບິ່ງນາຂອງບ່າວຜູ້ໄທນີ້ລະພີ່ນ້ອງ. ນາຂອງບ່າວຜູ້ໄທຖືກນ້ຳຖ້ວມພີ່ນ້ອງເອີຍ ແຕ່ວ່າຍັງບໍ່ໄດ້ດຳດອກເນາະພີ່ນ້ອງເນາະ. ຫາກະຫວ່ານກ້າແລ້ວນະພີ່ນ້ອງ ພໍດີນ້ຳຖ້ວມພໍດີພີ່ນ້ອງ. ຝົນຕົກສອງສາມມື້ແລ້ວພີ່ນ້ອງເອີຍ. ມື້ວານນີ້ ໂອ້ຍ ສ່ຳນ້ຳເຊພີ່ນ້ອງ ເອົາເຮືອມາໃສ່ມອງຢູ່ນີ້ພີ່ນ້ອງ. ບ່າວຜູ້ໄທວ່າຊິບັນທຶກພາບໄວ້ຢູ່ ແຕ່ວ່າຝົນຕົກເນາະ ກະເລີຍບໍ່ໄດ້ຖ່າຍພາບໄວ້ເນາະພີ່ນ້ອງ. ຕອນນີ້ບ່າວຜູ້ໄທຊິພາ FC ມາເລາະເບິ່ງພີ່ນ້ອງເອີຍ ເພາະວ່ານ້ຳລົງແລ້ວພີ່ນ້ອງ ລົງແລ້ວເນາະ. ກະເລີຍມີໂອກາດມາບັນທຶກພາບໃຫ້ FC ມາບັນທຶກພາບໃຫ້ FC ເບິ່ງນຳກັນເນາະພີ່ນ້ອງເນາະ. ນີ້ ອັນນີ້ເປັນນາຂອງບ່າວຜູ້ໄທພີ່ນ້ອງ ສ່ຳນ້ຳເຊເນາະ. ໂອ້ ພີ່ນ້ອງ ໂອ້ ນີ້ແມ່ນນ້ຳລົງແລ້ວພີ່ນ້ອງເອີຍ ນີ້ເປັນນ້ຳລົງແລ້ວ. ດຽວບ່າວຜູ້ໄທຊິຍ່າງເລາະເບິ່ງເນາະພີ່ນ້ອງ. ນີ້ ນ້ຳເຕັມເລີຍພີ່ນ້ອງເອີຍ. ມື້ວານນີ້ ໂອ້ຍ ຂີ່ເຮືອມາໃສ່ມອງຢູ່ນີ້ພີ່ນ້ອງ ມື້ວານ. ທາງເທິງພຸ້ນກະຊິເປັນຖຽງຂອງບ່າວຜູ້ໄທເນາະ ແລ້ວກະງົວຄວາຍຢູ່ເທິງພີ່ນ້ອງ ພໍ່ຂອງບ່າວຜູ້ໄທລ້ຽງຢູ່ພຸ້ນເນາະ. ອັນນີ້ຈະເປັນນານ້ຳເນາະ ໂຕນີ້ ນາໂຄກແມ່ນບ່າວຜູ້ໄທບໍ່ໄດ້ເຮັດເນາະ ຢູ່ເທິງພຸ້ນລະ ບ່ອນງົວຄວາຍກິນຫຍ້າພຸ້ນລະພີ່ນ້ອງ. ນີ້ ນ້ຳຖ້ວມ ໂອ້ ດີແຕ່ວ່າຍັງບໍ່ໄດ້ດຳພີ່ນ້ອງ ແຕ່ວ່າບ່າວຜູ້ໄທຕົກກ້າລຽບຮ້ອຍແລ້ວເນາະພີ່ນ້ອງ ຕົກກ້າແລ້ວ ແຕ່ວ່ານ້ຳຖ້ວມ ບໍ່ຮູ້ວ່າຊິໃຊ້ໄດ້ຫຼືບໍ່ເນາະພີ່ນ້ອງ ເພາະວ່ານ້ຳຖ້ວມສອງມື້ແລ້ວ. ຢູ່ລຸ່ມພຸ້ນລະ ຕາກ້າເນາະພີ່ນ້ອງ. ໂອ້ ພີ່ນ້ອງ ໂຄດນ້ຳເລີຍ. ເສຍດາຍບ່າວຜູ້ໄທບໍ່ໄດ້ຖ່າຍພາບໄວ້ມື້ວານນີ້ນະພີ່ນ້ອງ ເພາະວ່າຝົນຕົກ ຝົນຕົກແຮງເນາະ ກະບໍ່ໄດ້ບັນທຶກພາບໄວ້ພີ່ນ້ອງ. ນ້ຳລົ້ນຝັ່ງເລີຍພີ່ນ້ອງເອີຍ ລົ້ນຝັ່ງເລີຍ. ໂຄດນ້ຳເລີຍ. ນ້ຳຖ້ວມ ນ້ຳຖ້ວມພີ່ນ້ອງເອີຍ ນ້ຳຖ້ວມນາເນາະ. ນ້ຳແຕ່ລະປີນີ້ກະຫຼາຍເນາະພີ່ນ້ອງເນາະ ແຕ່ວ່າປີນີ້ເຮັດແຕ່ຫົວປີເລີຍພີ່ນ້ອງເອີຍ ຖ້ວມແຕ່ຫົວປີເນາະ ຖ້ວມໄວອີ່ຫຼີປີນີ້ພີ່ນ້ອງເອີຍ. ນີ້ແຫຼະນາຂອງບ່າວຜູ້ໄທພີ່ນ້ອງເອີຍ ບໍ່ຮູ້ວ່າຊິໄດ້ກິນເຂົ້າຫຼືບໍ່ປີນີ້ເນາະ. ຖ້ວມແບບນີ້ແຕ່ຫົວປີນີ້ ໂອ້ ຕາຍໂລດພີ່ນ້ອງ. ທາງພຸ້ນຈະເປັນໄຮ່ຕາກ້າເນາະພີ່ນ້ອງ ຢູ່ ດຽວບ່າວຜູ້ໄທຊິພາໄປເບິ່ງໄຮ່ຕາກ້າເນາະ ວ່າມັນເປື່ອຍເບິດແລ້ວບໍ່ພີ່ນ້ອງ. ມື້ວານນີ້ໃສ່ມອງພີ່ນ້ອງເອີຍ ກະໄດ້ ມື້ເຊົ້ານີ້ໄດ້ຫຼາຍຢູ່ພີ່ນ້ອງ ພໍໄດ້ກິນເນາະ. ນີ້ເປັນຄອງນ້ຳເນາະພີ່ນ້ອງ ເປັນສະຄອງເນາະ ສະຄອງລະບາຍນ້ຳພີ່ນ້ອງ. ຢູ່ເທິງພຸ້ນກະຊິເປັນນາໂນນ ນາໂນນບໍ່ໄດ້ເຮັດພີ່ນ້ອງ ນາໂນນແມ່ນບ່າວຜູ້ໄທບໍ່ໄດ້ເຮັດເນາະ ລ້ຽງງົວລ້ຽງຄວາຍຢູ່ເທິງພຸ້ນພີ່ນ້ອງ. ນ້ຳຖ້ວມໝົດເລີຍພີ່ນ້ອງ ມື້ວານນີ້ເບິດເລີຍ. ຖຽງຫຼັກຫັ້ນນະ ໂອ້ ຖ້ວມໝົດ. ທາງນັ້ນກະພຸ້ນ ພຽງພຸ້ນລະພີ່ນ້ອງ. ໂຄດນ້ຳເລີຍ. ນ້ຳຫຼາຍ ນ້ຳຫຼາຍພີ່ນ້ອງ. ສ່ຳນ້ຳເຊພີ່ນ້ອງເອີຍ. ຄອງນ້ຳພີ່ນ້ອງເອີຍ. ອັນນັ້ນກໍຈະເປັນໂຕ່ງເນາະພີ່ນ້ອງ ບ່ອນບ່າວໄທໃສ່ເອົາປາເນາະພີ່ນ້ອງ ໃສ່ໂຕ່ງເອົາປາ. ແຕ່ລະປີກໍໄດ້ກິນຢູ່ພີ່ນ້ອງເອີຍ ໃສ່ໂຕ່ງ ໃສ່ໂຕ່ງຢູ່ລຸ່ມ. ດຽວບ່າວໄທຊິໄປເບິ່ງກ້າເດ້ ຕົວຂຽວໆ ເພິ່ນ ຖ້ວມສອງມື້ແລ້ວພີ່ນ້ອງເອີຍ ບໍ່ຮູ້ວ່າເປື່ອຍເບິດແລ້ວບໍ່ຈັກ. ອອກມານາພີ່ນ້ອງເອີຍ ມື້ນີ້ອອກມາເຈາະເບິ່ງນາ. ມື້ວານນີ້ ໂອ້ ຕົກແຮງ. ໂອ້ ປາກ້າມັນ ເປື່ອຍເບິດບໍ່ຈັກພີ່ນ້ອງເອີຍ. ຈັກໃຊ້ໄດ້ຫຼືບໍ່ພີ່ນ້ອງເອີຍ. ຂີ້ຕົມຕິດເບິດເນາະພີ່ນ້ອງ ຂີ້ຕົມຕິດເບິດເລີຍ. ອັນນີ້ເປັນນານ້ຳ ນານ້ຳເນາະ ບໍ່ແມ່ນນາໂນນ. ນາໂນນບ່າວໄທແມ່ນບໍ່ໄດ້ເຮັດຢູ່ເທິງເນາະ. ເບິດເລີຍພີ່ນ້ອງ. ເບິດສະພາບເລີຍ ກ້າຂອງບ່າວໄທພີ່ນ້ອງ ມີແຕ່ຂີ້ຕົມຕິດພີ່ນ້ອງ. ສອງໄຮ່ນະພີ່ນ້ອງ ບ່າວໄທຫວ່ານກ້າເປັນສອງຕາພີ່ນ້ອງ. ມື້ນີ້ພາ FC ມາເບິ່ງນາຂອງບ່າວໄທພີ່ນ້ອງ ນ້ຳຖ້ວມເນາະ. ຫາກະລົງພີ່ນ້ອງ ມີແຕ່ຂີ້ຕົມເບິດຕາມຄັນ ຕາມຄັນກະ ຕາມຄັນນານີ້ກະເຕັມແຕ່ຂີ້ຕົມ. ສຸດໂຫດເລີຍພີ່ນ້ອງເອີຍ. ໂອ້ ເອົາແຕ່ຫົວປີເລີຍປີນີ້. ສຸດໂຫດເລີຍພີ່ນ້ອງ ນ້ຳຖ້ວມເບິດຢູ່ພຸ້ນພີ່ນ້ອງ. ໂອ້ ຮອດພຸ້ນລະ ມື້ວານນີ້ ໂອ້ ພຽງພຸ້ນລະພີ່ນ້ອງ. ແຖວບ່າວໄທຍ່າງນີ້ແມ່ນ ແຖວໄຮ່ຕະການີ້ແມ່ນຂີ້ເຫຍື້ອເບິດພີ່ນ້ອງເອີຍ ຂີ້ເຫຍື້ອເອົາເນາະ. ນີ້ເປັນສະຄອງ ສະຄອງລະບາຍນ້ຳພີ່ນ້ອງ. ຂຶ້ນໄປຮອດເທິງພຸ້ນລະພີ່ນ້ອງ ນາຂອງບ່າວໄທນະ. ນ້ຳຖ້ວມພີ່ນ້ອງເອີຍ ຊິໄດ້ກິນເຂົ້າ. ໂອ້ ພີ່ນ້ອງເອີຍ ສຸດໂຫດເລີຍປີນີ້. ຂາດເບິດນີ້ພີ່ນ້ອງ ລຸເບິດເລີຍ. ດຽວບ່າວໄທຊິຂ້າມໄປນະພີ່ນ້ອງ. ນີ້ກໍເປັນເດີ່ນຖຽງນາຂອງບ່າວຜູ້ໄທເນາະ ເປັນເດີ່ນລ້ຽງງົວ. ອັນນີ້ເປັນເຮືອພີ່ນ້ອງ ໃຊ້ມື້ວານນີ້ເນາະ ໃສ່ມອງ ພຸ້ນລະ ຂ້າມໄປພຸ້ນລະພີ່ນ້ອງ. ເປັນເຮືອເນາະ. ອັນນີ້ກໍຈະເປັນຖຽງນາຂອງບ່າວຜູ້ໄທນະພີ່ນ້ອງ ຖຽງນາຂອງບ່າວຜູ້ໄທນີ້ນະ. ອັນນີ້ກໍຈະເປັນບ່ອນໄວ້ເຂົ້າເນາະ ເຂົ້ານາພີ່ນ້ອງ. ອັນນີ້ຈະເປັນເດີ່ນລ້ຽງງົວລ້ຽງຄວາຍພີ່ນ້ອງ ປ່ອຍຢູ່ນີ້ພີ່ນ້ອງ. ງົວຄວາຍຂອງພໍ່ຂອງບ່າວຜູ້ໄທເນາະ ເຮົາຈະມາລ້ຽງເທົ່ານີ້ລະພີ່ນ້ອງ. ນາໂຄກເນາະ ນາໂຄກກໍບໍ່ໄດ້ເຮັດພີ່ນ້ອງ. ໂອ້ ທາງໜ້າພຸ້ນລະພີ່ນ້ອງ ນາໂຄກ. ດຽວບ່າວຜູ້ໄທຊິພາໄປເລາະເບິ່ງນາໂຄກຂອງບ່າວຜູ້ໄທພີ່ນ້ອງ. ນາກໍນ້ຳຖ້ວມເບິດພີ່ນ້ອງ. ບ່າວຜູ້ໄທຊິພາໄປເລາະເບິ່ງພີ່ນ້ອງ. ນ້ຳນີ້ຮອດພີ້ເດ້ພີ່ນ້ອງເອີຍ ມື້ວານນີ້ເນາະ ຮອດຄວາຍແລ້ວ ພີ້ແຫຼະພີ່ນ້ອງ ຖ້ວມເບິດພຸ້ນ ພຽງເພິ່ນ ກໍໄດ້ໃຊ້ເຮືອເອົາພີ່ນ້ອງ ເຮືອທີ່ FC ໄດ້ເຫັນເມື່ອກີ້ນີ້ລະພີ່ນ້ອງ ຖ້ວມເບິດ. ນີ້ຈະເປັນນາໂຄກເນາະພີ່ນ້ອງ ແຕ່ວ່າບໍ່ໄດ້ເຮັດເນາະ ບໍ່ໄດ້ເຮັດພີ່ນ້ອງ. ປ່ອຍລ້ຽງງົວລ້ຽງຄວາຍເນາະພີ່ນ້ອງ. ນາໂຄກ ໂອ້ ຈະຮອດພຸ້ນລະພີ່ນ້ອງ. ໂອ້ ກາຍກົກຂ້າມໄປອີກເນາະພີ່ນ້ອງ. ນ້ຳຖ້ວມພີ່ນ້ອງ ຖ້ວມທຸກປີພີ່ນ້ອງເອີຍ ນາຂອງບ່າວຜູ້ໄທນີ້. ບ່າວຜູ້ໄທກະພາ FC ມາຫາເລາະເບິ່ງເນາະພີ່ນ້ອງ. ພາບລວມໆ ນ້ຳຖ້ວມພີ່ນ້ອງເອີຍ ນ້ຳຖ້ວມຢູ່ນາຂອງບ່າວຜູ້ໄທເນາະ. ແຕ່ກີ້ແມ່ນ 2 ປີຫຼັງ 3 ປີຫຼັງນະພີ່ນ້ອງ ແຕ່ກີ້ແມ່ນບ່າວຜູ້ໄທລ້ຽງເປັດລ້ຽງໄກ່ຢູ່ແຖວນີ້ນະ. ແຕ່ວ່າບ່າວຜູ້ໄທບໍ່ໄດ້ລ້ຽງແລ້ວຕອນນີ້ນະ. ອັນນັ້ນກໍຈະເປັນເຮືອນເປັດເຮືອນໄກ່ນະ ບ່າວຜູ້ໄທບໍ່ໄດ້ລ້ຽງນະພີ່ນ້ອງ. ແຕ່ກີ້ຫຼາຍໆ ພີ່ນ້ອງເອີຍ ບ່າວຜູ້ໄທບໍ່ໄດ້ລ້ຽງນະດຽວນີ້. ພາ FC ມາຫາເລາະເບິ່ງນ້ຳຖ້ວມພີ່ນ້ອງເອີຍ ວານນີ້ເນາະ ຮອດພີ້ແລ້ວພີ່ນ້ອງເອີຍ ນາຂຶ້ນຮອດພີ້ແລ້ວນ້ຳເນາະ. ຄລິບນີ້ບ່າວຜູ້ໄທກະຊິຂໍປິດຄລິບໄວ້ພຽງເທົ່ານີ້ກ່ອນເນາະພີ່ນ້ອງເນາະ. ກະບ່າວຜູ້ໄທກະພາ FC ໄປເລາະໆເບິ່ງຕາມທົ່ງນາເນາະພີ່ນ້ອງ. ກະບ່າວຜູ້ໄທກະຊິໄດ້ປິດຄລິບໄວ້ພຽງສ່ຳນີ້ເລີຍພີ່ນ້ອງເນາະ. ເຈີກັນຄລິບໜ້າເດີພໍ່ແມ່ພີ່ນ້ອງເນາະ.